ຄົບເນາະ ໄມ້ຕາມລາຍການຂອງອັນນ່າຊ່າງເພິ່ນຈົດໃຫ້ເນາະ. ໂດຍ. ເບິດໄປ 10 ກວ່າລ້ານ ພີ່ນ້ອງເອີຍ ນີ້ກະ 12 ເນາະ. ໂດຍ. ເບິດໄປ 12 ລ້ານ ທາງບ່າວຊຽງວ່າໄມ້ຄື ໄມ້ຄາງ ພີ່ນ້ອງເອີຍ. ໂອ້ ພໍດີ ພໍດີແລ້ວ ສະມາຢູ່ນີ້ ມາເຝົ້າໄມ້ເນາະ. ໂດຍ. ຢ້ານຄົນດຶງໄປກາງຄ່ຳກາງຄືນ. ໂດຍ. ຄັນສົມມຸດວ່າເຈົ້າຍັງຢູ່ພຸ້ນຢູ່ນີ້ ລະແວງໄດ໋ນີ້ເນາະ. ໂດຍ ບໍ່ກ້າປະແລ້ວໄມ້. ເສົາໂຕນັ້ນຢ່າໄປຈູດເດີເນາະ ກິ້ງຂຶ້ນມາບໍ່ແລະ ຂຸມໂບມເນາະ ອັນນີ້ເນາະ. ໂພດອີ່ຫຼີພີ່ນ້ອງເອີຍ ຂຸມໂບມກໍເຮັດ ປາດໂທ້ ໄວອີ່ຫຼີນີ້ ເຮັດ. ໂອ້ ພີ່ນ້ອງເອີຍ ນ້ອງເຈືອງເຮັດຫຍັງເດ້ບາດນີ້ ຄົນລຸກກຸກກົວ ເອົ້າ. ເນາະ ຕັດພາບບັນຍາກາດມາທາງພີ້ ອາກາດໜາວໆ ຕອນຄ່ຳໆ ພີ່ນ້ອງເນາະ. ປາດໂທ້ ເພິ່ນມາປັກຫຼັກປັກຖານຢູ່ພີ້ເດີ ພີ່ນ້ອງເອີຍເນາະ. ພີ້ ເຮັດຕໍ່ມອມຢູ່ບາດນີ້ພີ່ນ້ອງເອີຍ ແລ້ວທົ່ວຮຽບຮ້ອຍເນາະ ກັບບ້ານເຮືອນຊານຂອງນ້ອງເຈືອງ ເຄືອງໃຈເນາະ. ປາດໂທ້ ມາເຄຍມາແປງຍຸບໆ ຢູ່ບາດນີ້ພີ່ນ້ອງເອີຍເນາະ. ຈັກເພິ່ນເຮັດໄປສັງກັນຢູ່ເດ້ອັນນີ້ເນາະ. ເອົາ ທັກທາຍສະບາຍດີຕອນແລງໆ ແຜງກາຍຢູ່ບ້ານນ້ອງເຈືອງມື້ນີ້ພີ່ນ້ອງເອີຍເນາະ ເຄືອງໃຈ. ມາບາດນີ້ ຫ້ວຍ ຄືມີແຕ່ນ້ອງໆ ເພິ່ນມາຂຸດຍຸບໆ ຢູ່ແທ້ອັນນີ້. ມີແຕ່ຜູ້ສາວສ່ຳນ້ອຍອັນນີ້ພີ່ນ້ອງເອີຍ. ມັນກະບໍ່ເຫງົາແລ້ວນ້ອງອັນພະລັກເຮົາເນາະ. ເອົາລູກ ມີເອື້ອຍມາເອົາເນາະ. ເພິ່ນກຳລັງເຮັດຫຍັງອັນນີ້? ເສຍຫຍ້າ ເສຍຫຍ້າ ເສຍຫຍ້າ. ເສຍຫຍ້າຊິປູກຫຍັງ? ຊິເສຍມັນແປນຊື່ໆ ນີ້ບໍ່? ໂດຍ. ນຶກວ່າປູກຜັກເນາະ. ເອົາ ພີ່ນ້ອງເອີຍ ຊ່ອຍກັນ ຊ່ອຍກັນເນາະ. ພີ້ທາງນີ້ ອັນທາງນ້ອງຮັງເພິ່ນເນາະ. ໂດຍ ສະບາຍດີເນາະ. ລູກຫຼານຕົວເອງນີ້ບໍ່? ອັນນີ້ແມ່ນບໍ່? ນ້ອງ ຄົນໃດນ້ອງເຈົ້າ? ຜູ້ນີ້ນ້ອງເຈົ້າ? ເອົ້າ ແມ່ນບໍ່? ນ້ອງແທ້ໆ ນີ້ບໍ່? ບໍ່ ນ້ອງ ນ້ອງຜົວ. ຊັ້ນລະວ່າເນາະ. ນ້ອງຜົວ ອາເນາະ ເພິ່ນເອີ້ນເນາະ. ນີ້ພີ່ນ້ອງເອີຍເນາະ ເພິ່ນພາກັນມາຊ່ອຍ. ນອນຈັກຄືນແລ້ວນີ້? ມານອນຈັກຄືນແລ້ວ? ນອນຈັກມື້ແລ້ວ? ສອງມື້ນີ້ ສອງມື້. ຕັ້ງແຕ່ມື້ຂ້ອຍເມືອນັ້ນແມ່ນມານອນເນາະ. ໂດຍ. ພະລັກ ພະລັກ ມື້ນີ້ລະບ່າວມີແນວມາຝາກພະລັກເນາະ. ແມ່ນບໍ່ ລະບ່າວເອີ້ນຊື່ຖືກບໍ່? ນີ້ ໂອ້ຍ ເຈົ້າຊິກິນໄດ້ຢູ່ບໍ່ພີ່ນ້ອງເອີຍ? ນີ້ ປີ້ງໄກ່ ປີ້ງໄກ່ ປີ້ງໄກ່ເຊໂນ. ໂອ້ຍ ຄືບໍ່ໃສ່ເສື້ອແຂນຍາວໃຫ້ລູກແດ່ ບໍ່ຫຳ? ບໍ່ ຄືບໍ່ໃສ່ເສື້ອແຂນຍາວແດ່ເນາະ? ເປັນຂີ້ມູກຍ້ອຍເດ້ຫັ້ນເນາະ. ມັນໜາວ. ໂອ້ຍເນາະ ນ້ຳມູກຍ້ອຍແລ້ວ. ເອົາປີ້ງໄກ່ເຊໂນມາຝາກມື້ນີ້. ໂອ້ ພີ່ທາງນ້ອງເຈືອງເພິ່ນກຳລັງອັນ ຊິເຮັດຫຍັງເນາະນີ້ເນາະ? ຮະ? ອໍ ໂດຍ ສະບາຍດີ. ໂອ້ ເປັນຈັ່ງໃດ ເປັນຈັ່ງໃດ ເຮືອນໃໝ່ອຸ່ນບໍ່ນອນ? ເອົາ ຈູດໂລດຊັ້ນ ເອົາ ຈູດກ່ອນ. ໂອ້ ພີ່ນ້ອງ ໄຟກັບໂຊລາເຊວເນາະ ກາງຄືນມາເນາະ. ອັນນີ້ເພິ່ນເອົາອັນນີ້ຄ້າງໄວ້ຢ້ານຕົກ. ໂອ້ ຄືຊິອຸ່ນຄັກຢູ່ພີ່ນ້ອງເອີຍ ອຸ່ນກວ່າເຮືອນຫຼັງເກົ່າລາວຫຼາຍຢູ່ ເພາະວ່າອັນນັ້ນເດ້ເນາະ ເພິ່ນມີແນວຂັງແນວອັນນັ້ນເດ້. ຜ້າຕຸ້ມເອົາແບບນີ້ຕິເຮີ້ຍເນາະ. ເອີຍ ໝໍນີ້ເນາະ. ອຸ່ນບໍ່ນອນເຮືອນໃໝ່? ອຸ່ນບໍ່? ເອີຍ ຍິ້ມເປີຍໆ ພີ່ນ້ອງເອີຍເນາະ. ມີແຕ່ກິນບໍ່? ເພິ່ນປີ້ງອີ່ຫຍັງຊັ້ນນີ້? ຊີ້ນອາຈໍບໍ່? ໂອ້ ຊີ້ນໝູ. ສະບາຍດີ. ມາຮອດແລ້ວພີ່ນ້ອງເອີຍ ຮອດຕອນ ຄ່ຳໆ ໜ້ອຍໜຶ່ງມື້ນີ້ເນາະ. ເຢັນເດ້ມື້ນີ້ນະ. ພາກັນອາບນ້ຳແລ້ວບໍ່ນ້ອງ? ບໍ່ໄດ້ອາບ. ຮະ? ຈັກມື້ແລ້ວ? ຫຼາຍເຕີບແລ້ວຫວາ? ຍັງຫຼາຍມື້ເຕີບແລ້ວຂ້ອຍເບິ່ງນີ້ ຕັ້ງແຕ່ມື້ອັນງານດອງພຸ້ນບໍ່ຈັກເນາະ. ບໍ່ໄດ້ອາບເລີຍ. ເອົາກວດລົງພຸ້ນແຫຼະບາດນີ້. ກວດລົງຈູດນີ້ແຫຼະ ມັນຈັ່ງໄໝ້ວັນດຽວ. ລອງຈູດເບິ່ງຢູ່ເນາະ ເພາະມັນຍັງບໍ່ລົມປານໃດນີ້ ພວມຢູ່ຫຼາຍຄົນນີ້. ບໍ່ ຫາກລົມແລ້ວຈຶ່ງຕິດງ່າຍ. ຖ້າຊຸມຂ້ອຍເມືອແລ້ວຈູດນີ້ບໍ່ໄດ້ເດ້ ບໍ່ມີຜູ້ຫົດນ້ຳຊ່ອຍເດ້. ອັນນີ້ຈັກຊິເອົານ້ຳໃສຫົດ ຈັກຊິເອົານ້ຳໃສຫົດຢູ່ນີ້ກະ. ໂອ້ຍ ຫາຍ່ຽວໃຜຍ່ຽວມັນແລ້ວເຮີ້ຍເນາະ. ມີຢູ່ບໍ່ຍາມນີ້? ໄອ້ກະໄຟມາ ມີເຈົ້າບໍ່? ໂດຍ. ປາໂທ້ ມີໄຟແລ້ວບັດນີ້ ຈູດຕາງຜິງຟືນຜິງໄຟເລີຍພີ່ນ້ອງເອີຍ. ຄັບ ຂູດແຕ່ວ່າໃຫ້ມັນອັນນີ້ ເບິ່ງເດີ ຢຽບເດັກຢຽບຫຍັງເດ້ ມັນຫົກມັນເຫື່ອແຖວນີ້ເນາະ. ມາຮອດຈອດເຖິງຕອນຄ່ຳໆ ພີ່ນ້ອງ ມື້ນີ້ ມາຮອດຕອນບັນຍາກາດຄ່ຳໆ ເນາະ ແລ້ວຮຽບຮ້ອຍໄປແລ້ວພີ່ນ້ອງເອີຍເນາະ. ທາງຕູບນ້ອຍຄອຍຮັກນ້ອງພໍ່ລັກເຮົາ ຮອດຈອດເຖິງເປັນທີ່ຮຽບຮ້ອຍມື້ນີ້. ອາກາດເຢັນເງືອກໆ ພີ່ນ້ອງເອີຍ ເຢັນເຮືອກໆ ເນາະ ອາກາດເຢັນໆ ຊຸ່ມເຢັນອີ່ຫຼີ ພີ່ນ້ອງເອີຍ. ຮຶບ ເບິ່ງບາດ ຊິໄໝ້ຢູ່ບໍ່? ແຕກໂປະ ອຸ່ນໂລດໄດ໋ນີ້ ຈູດໄປອຸ່ນໂລດໄດ໋ນີ້. ໂອ້ ດຽວຮ້ອນພຸ້ນອີກເດີຂ້ອຍ. ຈ່ອຍໆ ໂລດໄດ໋ນີ້. ເອົາ ລອງເບິ່ງ ໄໝ້ຢູ່ບໍ່? ໄໝ້. ເສົາໂຕນັ້ນຢ່າໄປຈູດເດີເນາະ ກິ້ງຂຶ້ນມາບໍ່ເລີຍ. ຂຸມໂບມເນາະ ອັນນີ້ເນາະ ໂພດອີ່ຫຼີພີ່ນ້ອງເອີຍ ຂຸມໂບມກໍເຮັດ ປາໂທ້ ໄວອີ່ຫຼີນີ້. ເຮັດ ໂອ້ ພີ່ນ້ອງເອີຍ ນ້ອງເຈືອງເຮັດຫຍັງເດ້ບາດນີ້ ຄົນກຸກກຸກກົວ ເອົ້າ ເບິ່ງເດີ ເບິ່ງຊ່ອຍກັນເດີ. ໃຄຢູ່ ມັນບໍ່ລົມປານໃດ ໄດ້ຢູ່. ໄໝ້ຄັກບາດນີ້ນະ ເພາະວ່າມັນ ກ້ຽງເອີດເຕີດ ໄມ້ມັນເລີ່ມຫ້າວແລ້ວນະ. ເອົາເລີຍເດີພີ່ນ້ອງເອີຍ ມາມື້ນີ້ ແປວຟືນແປວໄຟສະໜັ່ນຫວັ່ນໄຫວເນາະ ບ້ານຂອງນ້ອງເຈືອງ. ເຮັດ ພີ່ນ້ອງ ເອົ້າ ອາໂທ້ ເດ້ ມັນໄໝ້ ມີນ້ຳຢູ່. ນ້ຳເດ້ ຍັງມີ ລາວຕັກມາອາບຈັກອັນນີ້ບໍ່? ເອົານ້ຳໃສມາອາບນ້ອງ? ນ້ຳໜອງແຫຼະ. ໂອ້ ອາບນ້ຳໜອງ ນ້ຳໜອງນ້ຳຫ້ວຍເນາະ. ໃກ້ເຮືອນເຮົາເດ້ ໃກ້ເຮືອນເກົ່ານະ. ຕັກເອົາຢູ່ຫັ້ນ. ພີ່ນ້ອງ ລຳບາກເນາະ ເພາະວ່ານ້ຳປະປານ້ອງສອນກໍຍັງບໍ່ມາຢູ່. ມາແລ້ວຕິ? ມາແລ້ວບໍ່? ມາແລ້ວ ແຕ່ວ່າໄດ້ຍິນວ່າມື້ອື່ນຊິປິດອີກວ່າ. ເອົ້າ ມາປິດ ມາປິດ ຄ້າຍໆ ຍັງບໍ່ແລ້ວເດ້. ມາຊົ່ວຄາວ. ແມ່ນ ພໍໄດ້ໃຊ້ນ້ຳກ່ອນ. ເຮັດນີ້ໄດ້ມາຢູ່ພີ້ຈັກຄືນແຫຼະ? ຄືນໜຶ່ງ. ກໍໄດ້ຄືນມື້ວານນີ້ບໍ່? ໂດຍ. ໂອ້ ສອງມື້ແລງນີ້. ໂດຍ. ໂທ້ ພີ່ນ້ອງເອີຍ ມື້ນີ້ອ້າຍກໍບໍ່ມີຫຍັງມາຝາກມາຕ້ອນ ມີແຕ່ອັນນັ້ນພີ່ນ້ອງເອີຍ ມີແຕ່ປີ້ງໄກ່ເດີ. ໂດຍ. ປີ້ງໄກ່ເຊໂນມາຝາກມື້ນີ້. ໂດຍ. ພາກັນກິນເຂົ້າແລງກັບຫຍັງມື້ນີ້ ມີແນວກິນບໍ່? ໂດຍ ກິນແລ້ວ. ກິນຮຽບຮ້ອຍແລ້ວ. ໂດຍ. ໂອ້ຍ ຄືກິນໄວແທ້. ມັນບໍ່ມີຟືນມີໄຟເນາະ. ໂດຍ. ມັນໜາວແດ່ ກໍຕ້ອງຟ້າວກິນຕອນແຕ່ວຽງແຕ່ເວັນວ່າຊັ້ນຊະ. ໂດຍ. ມີຫຍັງກິນມື້ນີ້? ກິນແກງໝາກໝີ່. ແກງໝາກໝີ່. ໂດຍ. ພີ່ນ້ອງເນາະ ອຸ່ນຄັກເນາະ ຢູ່ນີ້ນະ ໂດຍ ເຮືອນເນາະ. ອຸ່ນ ແໜ້ນໜາດີ. ໂດຍ. ມື້ແລງມາປິດບໍ່? ມີແນວປິດບໍ່? ປິດປະຕູ. ມີເຮັດແລ້ວປະຕູ. ເຮັດຮຽບຮ້ອຍແລ້ວ. ໂດຍ. ງັບເຂົ້າໄວ້ຕອນແລງມາ. ໂດຍ. ໂອ້ ຄັກແລ້ວພີ່ນ້ອງເອີຍ ແຕ່ວ່າມີຮູເຂົ້າຮູດຽວເດີພີ່ນ້ອງເດີ. ໂດຍ. ສົມມຸດວ່າມີຄົນມາລັອກໄວ້ກໍແມ່ນອອກບໍ່ໄດ້ນະລາວເນາະ ພີ່ນ້ອງເນາະ. ໂດຍ. ເປັນຈັ່ງໃດ ໂອ້ ມາແລ້ວບໍ່ນະ? ໂດຍ. ພາໄປເບິ່ງແດ່ ໄປເບິ່ງແດ່ ໄປເນາະ. ໂອ້ ພີ່ນ້ອງເອີຍ ເພິ່ນມາແລ້ວເດີເນາະ ໄມ້ຕອກຫອກຕາມ ມາແຕ່ມື້ໃດນີ້ນ້ອງ? ມາມື້ວານນີ້. ຄົບເນາະ ໄມ້ຕາມລາຍການຂອງອັນນ່າຊ່າງເພິ່ນຈົດໃຫ້ເນາະ. ໂດຍ. ເບິດ ໄປ 10 ກວ່າລ້ານ ພີ່ນ້ອງເອີຍ. ນີ້ກະ 12 ເນາະ. ໂດຍ ໄປ 12 ລ້ານ ທາງບ່າວຊຽງວ່າໄມ້ຄື ໄມ້ຄາງ ພີ່ນ້ອງເອີຍ. ໂອ້ ພໍດີ ພໍດີແລ້ວ ສະມາຢູ່ນີ້ ມາເຜົາໄມ້ເນາະ. ໂດຍ. ຢ້ານຄົນດຶງໄປກາງຄ່ຳກາງຄືນ. ໂດຍ. ຄັນສົມມຸດວ່າເຈົ້າຍັງຢູ່ພຸ້ນຢູ່ນີ້ ລະແວງໄດ໋ນີ້ເນາະ. ໂດຍ ບໍ່ກ້າປະແລ້ວ ມາຢູ່ພຸ້ນບໍ່ກ້າປະ. ຍັງວ່າຄົນຢູ່ນີ້ບໍ່ມີໃຜປານນັ້ນລະວ່າ ພີ່ນ້ອງເອີຍເນາະ. ໂດຍ. ແລ້ວມື້ໃດນ້ອງເພິ່ນຊິມາອັນນັ້ນບາດນີ້ ມາເຮັດບາດນີ້? ບ່າວຊຽງແຈ້ງຢູ່ບໍ່? ຍັງ ບ່າວຊຽງຍັງບໍ່ໄດ້ແຈ້ງ. ຢ້ານຍັງບໍ່ມີຄ່າສ້າງນະບາດນີ້ເນາະ. ໂດຍ. ຈັກເທົ່າໃດເດ້ຄ່າສ້າງເພິ່ນກັບບາດນີ້. ດຽວສອບຖາມທາງບ່າວຊຽງເພີ່ມເຕີມອີກເນາະ ວ່າເພິ່ນມີງົບຍັງເທົ່າໃດບາດນີ້ ພີ່ນ້ອງເອີຍ. ຊິພໍໄດ້ຕົງໄດ້ຕັ້ງເຮືອນໃຫ້ນ້ອງເພິ່ນຢູ່ບໍ່? ໂດຍ. ນີ້ແຫຼະ ຕັ້ງກໍຢູ່ຄືເວົ້ານີ້ແຫຼະ ພີ່ນ້ອງເອີຍ. ປຶບ ຢູ່ນີ້ຫ້ອງນ້ຳຊິເອົາໄວ້ໝ່ອງໂພນຫັ້ນ ອັນນັ້ນກໍເອົາໄວ້ ອະນາຄົດກໍເອົາໄວ້ເປັນເຮືອນຄົວເນາະ. ໂດຍ. ໝ່ອງໜຶ້ງເຂົ້າໜຶ້ງນ້ຳ ແກງເຂົ້າແກງນ້ຳຢູ່ຫັ້ນ ຈຸຢູ່ຕາລ່າງກໍໄດ້ເນາະ ມັນຢາກພໍດີກະເທີນ ພີ່ນ້ອງເອີຍ ກົ້ມຍາກໜ້ອຍໜຶ່ງ. ເອົາມາຕອກໃສ່ອີກແລ້ວບໍ່ບັນໄດ? ໂດຍ ຕອກໃສ່ແລ້ວ. ເພາະວ່າມື້ກ່ອນນະ ພີ່ນ້ອງເອີຍເນາະ ເຫັນນ້ອງສອນເພິ່ນເຮັດສີ່ຂັ້ນ. ໂດຍ. ໂອ້ໂຕ FC ເພິ່ນຄອມເມັນມາຫຼາຍໆ ເພິ່ນວ່າບໍ່ຢາກໃຫ້ມີສີ່ຂັ້ນ ມັນເປັນບັນໄດຜີ ເພິ່ນວ່າ. ໂດຍ. ຕອກຮຽບຮ້ອຍເນາະ. ໂດຍ. ເປັນຫ້າຂັ້ນບາດນີ້ເນາະ. ໂດຍ. ພໍດີງາມບາດນີ້ ພີ່ນ້ອງເອີຍ ຄັກແລ້ວສ່ຳນັ້ນເນາະ. ແປແປນ ພີ່ນ້ອງເອີຍເນາະ ແປນນຳຄູ່ນຳຄົນ ແປນນຳຄົນມາຢູ່. ໂດຍ. ມາຢູ່ມັນກະປ່ຽນແປງ. ເອົ້າ ໄຟໄຕ້ເອງເດ້ ພີ່ນ້ອງເອີຍ. ແຈ້ງບໍ່ໄຟເຈົ້າ ອັນຮອດແຈ້ງບໍ່ ກຸ້ມບໍ່? ໂດຍ ຄັນມັນເຕັມຮອດແຈ້ງ ສອດແຈ້ງເລີຍ. ມື້ນັ້ນເຮົາໄປໃສ່ບ່ອນອາຍະນັ້ນເສຍ. ແບບເຮືອນລາວບໍ່ມີໄຟ ເຮົາກໍເລີຍເອົາໄຟນີ້ໄປໃສ່. ແລ້ວມັນສອດແຈ້ງ ມັນບໍ່ໝົດ. ໄດ້ຢູ່ເນາະ. ໂດຍ. ເວລານອນກໍມັນແຈ້ງແບບນີ້ບໍ່? ບໍ່ໄດ້ປິດບໍ່? ໂດຍ ແຈ້ງນີ້ແຫຼະ. ສະແດງວ່າເປັນຄົນຂີ້ຢ້ານຊະເນາະ. ໂດຍ. ບ່າວຈັນກໍມັກແຕ່ໄຕ້ໄຟນອນ ພີ່ນ້ອງ ເພາະວ່າບໍ່ມັກຄວາມມືດ. ຕ້ອງໄຟເປັນສະຫຼົວໆ ໜ້ອຍໜຶ່ງນະ ຢ້ານ. ໂດຍ. ຢ້ານຄວາມມືດ ພີ່ນ້ອງເອີຍເນາະ. ບໍ່ແມ່ນວ່າຢ້ານຜີຢ້ານສາງດອກ ເວລາເຮົາມັນມືດ ເຮົາຄິດໄປເອງຫັ້ນນະເນາະ. ໂດຍ. ອາຍະເປັນຈັ່ງໃດ ເພິ່ນປົງອີ່ຫຍັງຮຽບຮ້ອຍເນາະ? ໂດຍ. ຈັກປີລະອາຍຸລາວ? ຫຼາຍ ຮອດ 100 ແລ້ວ. ມື້ນັ້ນພໍດີບ່າວຈັນເມືອຮອດບ້ານພໍດີ. ໂດຍ. ເຫັນທາງບ່າວຊຽງເພິ່ນສົ່ງມາ ພີ່ນ້ອງເອີຍ ວ່າອາຍະເສຍວ່າຊັ້ນ. ໂດຍ. ເນາະ ມື້ກ່ອນນະຂຶ້ນເອົາເຂົ້າໄປໃຫ້ລາວຢູ່. ໂດຍ. ເຂົ້າມີໄຂ່ມື້ນັ້ນ ພີ່ນ້ອງເອີຍ ເຂົ້າກະສອບບັກໃຫຍ່ ຍັງບໍ່ເບິດຊ້ຳດອກກະສອບນະ. ຍັງ. ເນາະ. ໂດຍ. ເພາະວ່າພໍ່ອິນທິສອນເພິ່ນ ຜູ້ທີ່ສົມທົບຊື້ລົດໃຫ້ນ້ອງສອນເພິ່ນນີ້ແຫຼະ ພີ່ນ້ອງເອີຍ ສົງສານລາວວ່າຊັ້ນ ເຫັນສອງຕາຍາຍລະອີບາບເນາະ ກໍເລີຍໃຫ້ບ່າວຈັນຊື້ເຂົ້າກັບໝີ່ໄຂ່ມາ ແຕ່ວ່າມື້ກ່ອນນັ້ນເອີ້ນລາວບໍ່ລຸກ. ໂດຍ. ແລ້ວພໍ່ນ້ອງສອນເພິ່ນຂຶ້ນໄປວ່າ ໂອ້ ມັນມີກິ່ນເໝັນ ລູກບໍ່ຂຶ້ນກໍຢ່າວ່າຊັ້ນ ບ່າວຈັນກໍເລີຍບໍ່ໄດ້ຂຶ້ນໄປເບິ່ງລາວມື້ນັ້ນ. ໂດຍ. ເນາະ ແລ້ວບັດຈາກນັ້ນມາສີ່ມື້ຫ້າມື້ ເພາະວ່າໄປແລ້ວເນາະ. ໂອ້. ໂດຍ. ພີ່ນ້ອງເອີຍ ຍັງແຕ່ຜົວບາດນີ້. ໂດຍ ຍັງແຕ່ຜົວ ຜົວລາວກະ ຢູ່ຫັ້ນບໍ່? ແມ່ນ ຍັງກະບໍ່ດີແດ່. ຍັງເຈັບປ່ວຍຢູ່. ໂອ້ ລາວກະປ່ວຍຄືກັນ ຜູ້ເປັນຜົວກໍໄດ້. ໂດຍ. ອ້າຍ ເຈົ້າພີ່ນ້ອງເອີຍເນາະ ລຳບາກຜູ້ເຖົ້ານີ້. ມື້ເຊົ້ານີ້ເຂົາໃນບ້ານຮອບ ເພິ່ນວ່າໃຫ້ແຕ່ງເປັນໜ່ວຍເປັນໜ່ວຍໄປນອນເຝົ້າລະ ເພິ່ນວ່າ. ອັນນອນເຝົ້າອັນລາວນີ້. ໂດຍ. ໃນບ້ານນັ້ນລວມກັນ. ໂດຍ. ໃຫ້ຜັດກັນມານອນນຳລາວ. ໂດຍ ໃຫ້ແຕ່ງເປັນໜ່ວຍເປັນໜ່ວຍ. ອໍ ເປັນກຸ່ມ. ນີ້ ພີ່ນ້ອງເອີຍ ທາງໃນບ້ານເພິ່ນກໍຊ່ອຍຢູ່ເດ້ເນາະ. ໂດຍ. ລາວບໍ່ມີລູກບໍ່? ບໍ່ມີ ມີແຕ່ຄົນໜຶ່ງ ກະຈັກແນວໃດ ແບບກະເສຍເສັ້ນແດ່. ແບບຄົນບໍ່ເຕັມ. ໂດຍ. ແບບ ເງື້ອມງາໄປເລີຍ ບໍ່ໄດ້ຈັກພໍ່ຈັກແມ່ບາດນີ້. ໂດຍ. ແຕ່ວ່າມື້ກ່ອນນະເຫັນອັນວ່າ ຫຼານບໍ່? ຫຼານລາວບໍ່ ມາຢ້ຽມ? ຂີ່ລົດຈັກມາແຕ່ບ້ານອື່ນພຸ້ນ. ມາແຕ່ບ້ານຫ້ວຍລົວຫຼານ. ອັນນັ້ນແຫຼະພີ່ນ້ອງເອີຍເນາະ ລູກຫຼານ ລູກເຕົ້າເຫຼົ່າຫຼານບໍ່ມີນີ້ກະລຳບາກເນາະນ້ອງເນາະ. ໂດຍ. ເອີຍ ຍາມເຖົ້າຊະລາມາ ພໍ່ລ້ຽງລູກຫຼາຍຄົນໄດ້ ພີ່ນ້ອງເອີຍເນາະ ລູກຫຼາຍຄົນລ້ຽງພໍ່ບໍ່ໄດ້ເນາະ. ເອົາ ກະຂໍສະແດງຄວາມເສຍໃຈກັບແມ່ຕູ້ເພິ່ນເນາະ ໂດຍ ໄດ້ໄປດີແລ້ວແຫຼະ ພີ່ນ້ອງ ໄປສະບາຍແລ້ວເນາະ ບໍ່ເຈັບບໍ່ປ່ວຍບາດນີ້ ບໍ່ອົດບໍ່ຢາກອີກແລ້ວ ພີ່ນ້ອງເອີຍ ແມ່ຕູ້ເພິ່ນກໍໄດ້. ໄປພຸ້ນແຫຼະເຮົາ ໄປເບິ່ງຢູ່ເຮືອນ ສະພາບເຮືອນກ່ອນ ພີ່ນ້ອງເອີຍ. ໂດຍ ແຕ່ມື້ເຮັດແລ້ວມາ ໂອ້ ແໜ້ນເນາະ ເຮືອນເຈົ້າເນາະ. ໂດຍ ເມື່ອໃສ່ຝາໃສ່ແຜ່ນເຂົ້າໄປ ງາມອ່ອງຕ່ອງ ພີ່ນ້ອງເອີຍ. ຍັງແຕ່ນ້ຳບາດນີ້ເນາະ ນ້ຳບໍ່ມີເນາະ. ອີຫຼ້າເດ້ ອາບໄດ້ບໍ່ເຈົ້າ? ອາບແລ້ວ. ແມ່ນບໍ່? ໂດຍ ເວົ້າຕົວະ. ໂອ້ຍ ເບິ່ງນີ້ຍັງບໍ່ໄດ້ອາບນີ້. ເວົ້າຂີ້ຕົວະອັນນີ້ເນາະ. ອາບແຕ່ເວັນເນາະ ມັນຈັ່ງບໍ່ໜາວເນາະ. ຄ່ຳໄປຊີ້ບໍ່ມີໃຜກ້າອາບເດ້ນີ້ ພີ່ນ້ອງເອີຍ. ຈຸຕະຫຼອດບໍ່ ໄຟກາງຄືນມາ? ແມ່ນ ຈຸ ເວລາມັນດຶກແລ້ວມັນດັບ ດັບເອງ. ສຸມໄວ້ເວລາມັນກາງຄ່ຳ ໂດຍ ກາງຄືນເນາະ. ໂດຍ ມັນຈັ່ງບໍ່ມີອີ່ຫຍັງມາໃກ້ ພີ່ນ້ອງເນາະ. ໂອ້ ຮົກເນາະ ພໍແລ້ວລາວກໍໄດ້. ໂດຍ ອັນເຄື່ອງຂອງລາວເຕັມເຮືອນ ພີ່ນ້ອງເອີຍ. ໂດຍ ຂອງສົມບັດລາວກໍຫຼາຍພໍສົມຄວນເດີ ທາງນ້ອງເຈືອງເພິ່ນກໍໄດ້ນີ້. ໂດຍ ເຂົ້າກະສອບບັກໃຫຍ່ ມີຖັງນ້ຳຖັງໃນອີກ ພີ່ນ້ອງເອີຍເນາະ. ຜ້າຫົ່ມຜືນງາມ ບັດເອົາໄວ້ຜ້າຄືເກົ່າ. ໂດຍ ເນາະ ຍັງບໍ່ກ້າໃຊ້ບໍ່? ໂດຍ ເອົາໄວ້ໃຊ້ເຮືອນໃໝ່ຕຳແລ້ວພຸ້ນເນາະ. ໂດຍ ໂອ້ ພີ່ນ້ອງເອີຍ ກາງມຸ້ງຢູ່ບໍ່ກາງຄືນມາ? ກາງ. ຄືຊິດີກວ່າຫຼັງອັນເກົ່າຢູ່ເນາະ ເພາະວ່າ ໂດຍ ຫຼັງເກົ່າລາວບໍ່ມີອັນນັ້ນ ພີ່ນ້ອງ ບໍ່ມີຝາເນາະ. ພີ້ ມາເຂົ້າມານ້ຳກໍຫາຢືມນຳນ້ອງຊົງນ້ອງສອນກ່ອນເດີ. ໂດຍ ນ້ຳໃນ ໄປຂໍນຳນ້ອງສອນເພິ່ນກ່ອນກໍໄດ້ເນາະ. ໂດຍ ນີ້ໄປຫິ້ວເອົາ ນີ້ເອົານຳເຮືອນອັນອ້າຍເພິ່ນນີ້ເດ້ ໝາກເຂົ້າ ຊິໄປຕັກເອົານ້ຳໜອງມາໝາກເຂົ້າບໍ່ໄດ້ເດ້ເນາະ. ໂດຍ ຍັງບໍ່ນອນບໍ່ຜູ້ນີ້? ຍັງຕາຕີບ້ອງໆຢູ່. ເອີຍ ຄົນໄຟເຂົ້າຕາລາວແຫຼະ. ເນາະ ຮູ້ຜູ້ນີ້ ໃຄຢູ່ບໍ່ໄດ້ໄກກັນປານໃດເນາະ. ໂດຍ ມີຫຍັງກໍເອີ້ນໝູ່ເອີ້ນພວກນີ້ແຫຼະ ພີ່ນ້ອງເອີຍ. ແຕ່ເກົ່າປົກກະຕິນີ້ນ້ຳຂຶ້ນມາຮອດພີ້ບໍ່ນ້ອງ? ໂດຍ ຮອດພີ້ແຫຼະ. ປີມັນໜັກໆເນາະ. ໂດຍ ປີນັ້ນໜັກອີ່ຫຼີ ກໍຮອດທາງເຮືອນນ້ອງສອນກໍຈົນ ຖ້ວມຄືກັນ. ໂດຍ ປາດ ໂພດອີ່ຫຼີ ພີ່ນ້ອງເອີຍ. ກະຢ່າມັນ ເນາະ ເປັນຫຍັງດອກ ພີ່ນ້ອງເອີຍ ດົນໆເທື່ອ. ໂດຍ ເທົ່າໃດປີມີເທື່ອໜຶ່ງອັນນັ້ນເນາະ. ໂດຍ ເຮົາກະເຮັດເຮືອນຍົກສູງໄວ້ເດ້. ໂດຍ ມັນກໍບໍ່ເຖິງຂັ້ນຮອດພີ້ດອກນະວ່າ ພີ່ນ້ອງເອີຍເນາະ. ແຕ່ປະເທດໄທຈະເລີນແທ້ໆ ເພິ່ນຍັງຖ້ວມເນາະ. ແມ່ນ ພາສາເຮົາຍັງ ໂອ້ຍ ສ່ຳນີ້ ພີ່ນ້ອງເອີຍ ຫາປີນຕົ້ນງິ້ວຢູ່ເດີ ບາດນີ້ເດີ. ໂດຍ ຕົ້ນໄຜ່ນີ້ບໍ່ພັງພັນກະຢ່າ ພໍໄດ້ອັນປີນຂຶ້ນຢູ່ບາດນີ້. ໂດຍ ເວົ້າຫຍອກນ້ອງເພິ່ນ. ໄມ້ໄຜ່ອັນນີ້ກະອັນພັນປາຍມັນອອກກໍໄດ້. ໂດຍ ມີແຕ່ໃຫ້ມັນເປັນພຸ່ມຕ່ຳໆຢູ່ຫັ້ນ. ໂດຍ ເອົາຫົດເອົາກິນແຕ່ໜໍ່ມັນ ບໍ່ໃຫ້ມັນເປັນກໍສູງແບບຊີ້ ມັນຊິຂູດເຮືອນບາດນີ້. ໂດຍ ເຮົາແປງເອົາ ເຮົາພັນໃຫ້ມັນພໍດີພຽງແອວຫັ້ນ. ໂດຍ ເອົ້າ ມື້ໜ້າມື້ໃນເພິ່ນລະຊິແວະມາດິນນຳໃໝ່ຊັ້ນເນາະ. ໂດຍ ດີໃຈນຳໄດ້ເຮືອນໃໝ່ແລ້ວເນາະ. ໂດຍ ໃສ່ມີກຸນແຈຮຽບຮ້ອຍພີ່ນ້ອງ. ໂດຍ ໂອ້ ຜູ້ໃດຊິເຂົ້າມາເຮືອນລາວນີ້ ບໍ່ແມ່ນຂອງງ່າຍເດີບາດນີ້. ໂດຍ ຕ້ອງມີກຸນແຈເດີ. ໂດຍ ເນາະ. ອັນຜູ້ນີ້ລູກຫຼ້າບໍ່ຜູ້ນີ້? ນ້ອງເຈົ້ານີ້? ແມ່ນ. ລູກຫຼ້າບໍ່ ຫຼືວ່າມີຜູ້ນ້ອຍອີກ? ລູກນາຍບ່າວໂຕນີ້. ເອົາ ລູກລະບ່າວ. ໂດຍ. ອໍ ລູກລະບ່າວອັນໃກ້ເຮືອນນ້ອງແຊພຸ້ນ. ແມ່ນ. ໂອ້ຍ ຂ້ອຍລະວ່ານ້ອງແທ້ໆ ເຈົ້າກໍວ່ານ້ອງວ່າຊັ້ນເນາະ. ລູກນາຍບ່າວ. ລູກລະບ່າວ ໃກ້ເຮືອນນ້ອງແຊພຸ້ນ. ໂດຍ ຂ້ອຍກໍວ່ານ້ອງ. ນ້ອງເຈົ້ານັ້ນຜູ້ອັນເຈະໝໍອັນນັ້ນນະບໍ່? ໂດຍ. ສັງກໍຊື່ລາວນະ ຊື່ນ້ອງຫຍັງກໍ? ສຸກ. ແມ່ນນ້ອງສຸກເນາະ. ໂດຍ. ເຈະເອົາ ເຈະນ້ອງອັນນັ້ນຫາພີ່ນ້ອງເອີຍ. ໂດຍ. ລູກຂອງນ້ອງເມືອງເພິ່ນນະເນາະ. ໂດຍ. ອັນນັ້ນນ້ອງແທ້ໆ ຕົວນັ້ນເນາະ. ໂດຍ. ລູກຫຼ້າ. ເອົ້າ ຕຽມໂຕລ້າງໜ້າລ້າງຕາ ພາກັນນອນຊະເນາະມື້ນີ້. ໂດຍ. ມື້ອື່ນຊິມາດິນນຳໃໝ່ເດີ. ໂດຍ. ມື້ນີ້ໄປແລ້ວ. ໂດຍ. ສະບາຍດີເນາະ ສະບາຍດີເດີນ້ອງພະລັກເດີ. ຫຼັບຝັນດີເດີ. ມື້ນີ້ຄືນທີສອງບໍ່ນອນ? ໂດຍ ແມ່ນແລ້ວ. ພີ່ນ້ອງເອີຍ ມື້ນີ້ກັບມື້ອື່ນເນາະ. ໂດຍ. ບອກຝັນດີບໍ່? ເມື່ອຄືນມາ ຍັງ. ນອນຫຼັບສະບາຍ. ໂດຍ ຫຼັບເສີຍ. ບໍ່ມີຝັນຫຍັງເລີຍ. ໂດຍ. ແລ້ວກັນບາດນີ້ ພີ່ນ້ອງວ່າຊິມາຂໍເລກນຳຢູ່. ໂອ້ຍເນາະ ໄປຊະເນາະ ເອົາໝາກໄມ້ຂຶ້ນແດ່. ໂດຍ. ໄປແລ້ວ ໄປແລ້ວ ເມືອປ້າເດີ. ໄປ ເມືອຫາອາບນ້ຳແລ້ວອີ່ຫຼ້າ. ໂອ້ຍເນາະ ມີແຕ່ວ່າອາບເລີຍ ຍັງບໍ່ໄດ້ອາບນະນີ້. ຍັງແລ້ວ ຂ້ອຍຍັງບໍ່ອາບເດ້. ຊິເມືອອາບດຽວນີ້ແຫຼະນີ້. ໄປຊະພີ່ນ້ອງເອີຍ. ອັນນີ້ລົດເຈົ້າບໍ່? ລົດ ຢືມມາ. ໂອ້ ລົດກໍສູ້ຊີວິດຂະໜາດ ລົດລາວກໍໄດ້ ພີ່ນ້ອງເອີຍເນາະ. ເອົາ ພາເພິ່ນຂຶ້ນນອນ ໜາວ. ຢູ່ສົ່ງໝູ່ໜ້ອຍໜຶ່ງເນາະ ຢູ່ຫຼັງບ້ານ ກະບໍ່ເຖິງຂັ້ນວ່າໄກໝູ່ໄກພວກ ພີ່ນ້ອງເອີຍເນາະ. ນີ້ເດ້ ຢູ່ໃກ້ໆນີ້ເນາະ ໃກ້ກັບນ້ອງສອນ ທາງດຽວ ທາງເສັ້ນດຽວກັນ ພີ່ນ້ອງເອີຍເນາະ. ທ່ຽວໄປທ່ຽວມາເນາະ ໄມ້ມາຄົບແລ້ວ ພີ່ນ້ອງເອີຍ ຍັງແຕ່ຄ່າຊ່າງ. ບາດນີ້ຈັກຊິດຳເນີນມື້ໃດເນາະ ຈັກຊ່າງເພິ່ນຊິເອີ້ນເທົ່າໃດ ພີ່ນ້ອງເອີຍ. ກະຕິດຕາມເບິ່ງເນາະ ສຳລັບຄອບຄົວຂອງນ້ອງເຈືອງ ນ້ອງຮັງ ນ້ອງພະລັກ ພີ່ນ້ອງເອີຍເນາະ ຊິມີເຮືອນຢູ່ແລ້ວໄວແລ້ວງ່າຍສ່ຳໃດ ກະຕິດຕາມກັນເນາະ ພີ່ນ້ອງເນາະ. ຕິດຕາມພວກເຮົາໄວ້ ກະດຽວອາດຈະເຫັນການກໍ່ສ້າງເຮືອນຫຼັງໜຶ່ງອີກຢູ່ນີ້ ພີ່ນ້ອງເອີຍເນາະ. ກະຂໍສະແດງຄວາມດີໃຈກັບນ້ອງເພິ່ນ ທີ່ມີຜູ້ຫຼັກຜູ້ໃຫຍ່ຊ່ອຍເຫຼືອເຂົ້າມາ ໃຫ້ມີບ້ານເຮືອນຊານຫຼັງນີ້ເນາະ. ເອົ້າ ຂອບອົກຂອບໃຈຫຼາຍໆ ພີ່ນ້ອງ ທາງບ່າວຈັນ ຂອບອົກຂອບໃຈທາງແມ່ເມສາເນາະ ກັບພໍ່ລຳດວນເດີ ພີ່ນ້ອງເດີເນາະ. ເພິ່ນຊົດຊ່ວຍຊື້ສົມທົບງົບໃນການຊື້ດິນໃຫ້ລາວ ວ່າຊັ້ນ ພີ່ນ້ອງເອີຍເນາະ. ຂອບພະຄຸນ ຂອບອົກຂອບໃຈແມ່ຫຼາຍໆ ຂໍໃຫ້ແມ່ຈົ່ງຢູ່ດີມີແຮງເນາະ ເດີນໄປມາທາງໃດກໍດ້ວຍຄວາມຕະຫຼອດປອດໄພເນາະ. ເອົາ ມື້ນີ້ໄປແລ້ວພີ່ນ້ອງ ສະບາຍດີເດີ. ຕ້ອງຜິງໄຟເນາະ ຄວັນໄຟຖືກເສື້ອໝິ່ນມາແລ້ວເນາະ. ໝົກໃນໝາກຂາມແຊບຢູ່ດອກພີ່ນ້ອງເອີຍ. ນີ້ ທາງນີ້ກະກອງໄຟ. ອໍ ທາງນີ້ເພິ່ນກຳລັງເຮັດກິນຫຍັງເນາະນີ້ເນາະ? ແກງໜໍ່ໄມ້. ໂອ້ ຊົງຊິເປັນຕາແຊບແທ້ເນາະ. ລະວັງໝໍໃດໝໍໜຶ່ງຢຽບລ້ວນຄືນຊະເດີເນາະ. ປະລຶບໃສ່ຫັ້ນ ບໍ່ໄດ້ກິນຊ້ຳໄດ໋ນີ້ພີ່ນ້ອງເອີຍ. ໂອ້ຍ ບໍ່ແວະດອກຊັ້ນ ຄິດວ່າຕົ້ມໄກ່ຊິແວະຢູ່. ໂອ້ຍ ໄປພີ່ນ້ອງເນາະ ໄປກ່ອນ.